ນອນຊາຍແລ້ວບາດນີ້. ເປັນຈັ່ງໃດອ້າຍ? ປະສົມກັບຫີນແຮ່ບໍ່ຈັ່ງຮ້ອນ? ກາງເລີຍເນາະ. ກາງເລີຍ. ສົມກໍໃຫ້ລາວຢູ່ຮິມພີ້ຫັ້ນກະເນາະ. ທາງອ້າຍຄົນເກົ່າຄົນເດີມເດີນ້ອງເດີ. ໂດຍ. ເພິ່ນໃຫ້ອອກຊື່ ປະສົງອອກນາມ ຊື້ພິກເກືອປາແດກແປ້ງນົວວ່າຊັ້ນເນາະ. ໂດຍ. ໂດຍ ເປັນເງິນ 300,000 ເດີນ້ອງເດີ. ຂອບໃຈເດີ. ໂດຍ ເອົາ ແນ່ນອນກັນ. ເຫື່ອໄຫຼໄຄຍ້ອຍ ພີ່ນ້ອງເອີຍເນາະ. ຮ້ອນແທ້ຮ້ອນວ່າ ກັນວ່າຟ້າຝົນຕົກລົງແລ້ວ ພີ່ນ້ອງເອີຍເນາະ. ເພາະວ່າມື້ວານນີ້ຊ່ວງ 5 ເຖິງ 6 ໂມງແລງ ປ້າ ພີ່ນ້ອງເອີຍເນາະ ເຂດບ້ານດົງ ແຖວເຊໂປນນີ້ ຕົກເອົາແທ້ເອົາວ່າ ຟ້າຝົນຈົນໄດ້ຈອດລົດເອົາກະໝ່ອງເລີຍມື້ວານນີ້ ພີ່ນ້ອງເນາະ. ເພາະວ່າຝົນຕົກແຮງເລີຍເນາະ ແລ້ວກະບວກມາກັບເສື້ອຜ້າໜ້າແພ ພີ່ນ້ອງເອີຍເນາະ. ມັນບໍ່ທັນນີ້ລໍໄດ໋ ພີ່ນ້ອງເອີຍເນາະ. ເສື້ອຜ້າທີ່ທາງບໍ່ຊຽງວ່າຈະເອົາມາໄປແຈກໃຫ້ຄອບຄົວ ພີ່ນ້ອງທີ່ເພິ່ນບໍ່ມີເສື້ອຜ້າໃສ່ຫັ້ນແຫຼະ ພີ່ນ້ອງເນາະ. ຟ້າຝົນຕົກມາແບບກະທັນຫັນ ພີ່ນ້ອງເອີຍ ເອົາບໍ່ໄດ້ເລີຍ ຢູ່ທາງຫຼັງກະບະ ປຽກເບິດເລີຍ ພີ່ນ້ອງເນາະ. ມີແຕ່ວ່າທາງບໍ່ຊຽງກໍນອນຄິດແລ້ວມື້ຄືນນີ້ ພີ່ນ້ອງເອີຍ. ເພາະວ່າມັນປຽກແບບຊີ້ນີ້ ມີແຕ່ວ່າຫາທາງແກ້ກໍຄືເຮົາຊິເອົາເສື້ອຜ້ານີ້ໄປແຈກເພິ່ນ ແລະ ທາງບໍ່ຊຽງຊິຊື້ແພັບຖົງນ້ອຍນຳເນາະ. ຖົງເປັນສອງສາມຖົງຊຸດໃຫຍ່ ແລ້ວເວລາເຂົາເຈົ້າເອົາເສື້ອແລ້ວ ເຂົາເຈົ້າເອົາແພັບໃຫ້ ແລ້ວກໍໄປຊັກເອົາໃໝ່ ແບບນີ້ຊິດີກວ່ານະ ພີ່ນ້ອງເນາະ. ເພາະວ່າມັນບໍ່ທັນເລີຍ ພີ່ນ້ອງເອີຍເນາະ. ແຕ່ວ່າເສື້ອຜ້ານີ້ທາງເອື້ອຍເພິ່ນກໍຊັກຫຍັງມາສະອາດຮຽບຮ້ອຍແລ້ວ ພ້ອມນຸ່ງ ແຕ່ວ່າມັນຟ້າຝົນຕົກນີ້ແຫຼະ ພີ່ນ້ອງເອີຍ ມັນກະທັນຫັນ ກໍເລີຍຊິແກ້ເອົາວິທີນີ້ແຫຼະ ພີ່ນ້ອງເນາະ. ເອົາເນາະ ດຽວຈັ່ງວ່າຈັ່ງຄຸຍນຳກັນ ສຳລັບທາງເສື້ອຜ້າໜ້າແພຢູ່ຫຼັງທ້າຍກະບະລົດເນາະ ພີ່ນ້ອງເນາະ ວ່າຊິເຂົ້າຫາຄອບຄົວໃດແດ່ເນາະ ຕິດຕາມເບິ່ງນຳກັນເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ມາພົບມາເຈີກັນອີກຄືເກົ່າ ພີ່ນ້ອງເນາະ. ກ່ອນຈະເຂົ້າໄປເນາະ ພີ່ນ້ອງເນາະ ນີ້ແຫຼະເນາະ ເປັນຄອບຄົວຂອງທາງນ້ອງນ້ຳ ທາງຊ່າງເພິ່ນກະໄດ້ມາດຳເນີນການແລ້ວເນາະ. ພໍດີທາງບໍ່ຊຽງກະມີຂອງຂວັນເນາະ ຈາກອ້າຍໃຈດີ ພີ່ຄົນເກົ່າຄົນເດີມຢູ່ທາງຝັ່ງໄທ ເພິ່ນກໍໄດ້ຝາກນ້ຳຈິດນ້ຳໃຈມາໃຫ້ທາງນ້ອງນ້ຳອີກມື້ນີ້ກໍ ພີ່ນ້ອງເນາະ. ດຽວໄປເບິ່ງນຳກັນເນາະ ພີ່ນ້ອງເນາະ. ນອນຊາຍແລ້ວບາດນີ້ ເປັນຈັ່ງໃດອ້າຍ? ປະສົມກັບຫີນແຮ່ບໍ່ຈັ່ງຮ້ອນ? ໂດຍ ໂອ້ຍ ເປັນຊ່າງຕົວນີ້ເນາະ ເປັນຊ່າງບໍ່ ຫຼືວ່າລູກທີມ? ໂອ້ ຜູ້ຊ່ວຍ. ແມ່ນ. ເອົາ ສະບາຍດີເນາະ ທາງພໍ່ນ້ອງນ້ຳ ພີ່ນ້ອງເອີຍ ຊ່ອຍອີກແຮງໜຶ່ງ ເພາະວ່າອັນແຮ່ກັບຊາຍນີ້ ເຂົາເຈົ້າເວລາລົງມານີ້ມັນປົນກັນ. ໂອ້ເນາະ ເຮັດຄັກແທ້ນີ້ ເຮັດຕາເອາະຢູ່ເດ້. ພໍດີພໍງາມອັນນີ້ເນາະ. ເຫຼືອແຕ່ເດີນທໍ່ຕົງນີ້ແຫຼະນີ້ເນາະ ເຖິງລົງມານີ້. ໄຄຢູ່ເນາະ ເປັນໄມ້ເປັນຫຍັງຢູ່ເຮືອນເຮົານີ້ມັນຫຼາຍ. ແມ່ນ ເສັ້ນໄມ້ຫຍັງເລືອກເອົາເລີຍບັດນີ້. ຄົນໃດເນາະຊ່າງບັດນີ້? ຊ່າງເມື່ອຍແລ້ວ ຊ່າງເມື່ອຍແລ້ວ ຮ້ອນແລ້ວ ຮ້ອນແລ້ວເນາະ. ໂອ້ ເອົາ ສະບາຍດີພໍ່ເດີ. ໂດຍ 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 ໂອ້ຍ ແລ້ວກໍທາງນ້ອງນ້ຳນຳ. ເປັນຈັ່ງໃດບັດນີ້ທາງນະ? ເປັນໄຂ້ ໄຂ້ລຸ ໄຂ້ບ່ອຍແທ້. ເບິດຜູ້ໜຶ່ງກັບຜູ້ໜຶ່ງອັນນີ້ເນາະ. ໄຂ້ ບໍ່ຢູ່ດີເດເນາະ ອັນນີ້ເນາະ. ຕັ້ງແຕ່ນອນຢູ່ເຮືອນເຊຕອນນັ້ນກໍໄຂ້ແບບນີ້ບໍ່ເນາະ? ແມ່ນ ເຮືອນເຊກໍແບບນີ້ ຄູ່ມື້ ເປັນແບບດຽວກັນເນາະ. ໂດຍ. ງວ່າເປັນນຳກ່ຽວກັບສຸຂະພາບຮ່າງກາຍເນາະ. ຄືບໍ່ໄປຫາໝໍລະ? ກິນແລ້ວບໍ່ຢາ? ກິນແຕ່ຢາ. ເອົາ ໃສ່ໄມ້ກ່ອນ. ຫາຢາຫຍັງມາກິນເນາະ ດຽວກໍໄຄລະ. ເພາະນ້ຳຟ້າຝົນກໍຕົກເດີເດ້ ດຽວໂລກໄພໄຂ້ເຈັບມັນກໍຊິໄຫຼໄປຕາມຫ້ວຍຕາມຮ່ອງຕາມນ້ຳຫັ້ນແຫຼະ. ແມ່ນ. ເພາະວ່າ ໂອ້ ບໍ່ຫັ້ນມັນບໍ່ຕົກດຽວບໍ່ເນາະ. ແລ້ວໄປສະໂພດແລ້ວ. ມັນຊິລົງເລາະລົງໄປຕາມຫ້ວຍຕາມຮ່ອງພຸ້ນແຫຼະ ມັນ ແມ່ນ ຄົນຫາຢູ່ຫາກິນພຸ້ນແຫຼະຊິໄດ້ໄຂ້ເພີ່ມ. ແມ່ນ. ເນາະ. ບາງອັນຈອນໃໝ່ໆ ເພງບາງ. ອັນຫາກະເລີ່ມຈັກມື້ແລ້ວພໍ່? ວານນີ້. ເລີ່ມມື້ວານນີ້ບໍ່? ເຂົ້າຄານກັບໃສ່ເສົານີ້. ມື້ນີ້ເປັນມື້ທີສອງມື້ນີ້ເນາະ. ມື້ທີສອງ. ເປັນມື້ທີສອງ. ຄົນດຽວຄືກັນ ຄົນດຽວຄືເກົ່າອີກ. ຄືເກົ່າ. ອາແຕວນີ້ບໍ່ມາຊ້ຳບໍ່? ບໍ່ ບໍ່ໄດ້ມາ ໄປສົ່ງແຕ່ລໍວານນີ້. ໂອ້. ລໍກັບເຂີຍ ແລ້ວອາແຕວເນາະ. ອາແຕວບໍ່ໄປແລ້ວ ມັນເບິ່ງແນວໜັກເລີຍ ຮອນຊາຍພຸ້ນ. ມື້ນັ້ນກໍໄດ້ ບໍ່ໄດ້ຮອນນະມື້ນັ້ນນະ ມີແຕ່ໂບກ. ອັນນີ້ ໄດ້ຮອນເລີຍ. ເພາະວ່າມັນປົນເດ້ ເຂົາເຈົ້າຕັກໃສ່ລົດນັ້ນມາ. ເຮົາກໍຄັກບໍ່ໄດ້ ມັນບໍ່ໄດ້ຮອນ ມັນກໍເລີຍອັນ ຕ້ອງຮ້ອນເນາະ. ຮ້ອນ ຮ້ອນກໍບໍ່ເຊື່ອບັດນີ້ເຮົາກໍຈັກໄວ້ ຂຸດຫຼັກເອົາໂລດເລີຍ ຂຸດຫຼັກເຮັດຄືຕາໜ່າງນີ້ ແລ້ວກໍຈັບສ່ວນວີໆເຂົ້າລົດ ແລ້ວມັນແຕກຜຸໆໆລົງຊີ້. ເພາະວ່າຊ່ວງຊິງ່າຍຢູ່ ນີ້ ຜັງຫຼັກໃສ່ນີ້ສອງຫຼັກ. ແມ່ນ. ແລ້ວກໍມັດໃສ່ ແລ້ວກໍເຮົາເຮັດສ່ວນເຮັດວີໆໃສ່ ຖິ້ມຊື່ໆ ໂຍນໆຖິ້ມໃສ່ໂລດນະ ມັນກໍພົ່ງຈາກໆມາເລີຍ. ເພາະວ່າເຫັນອັນຫວຽດເຂົາເຈົ້າເຮັດ ພວກເຂົາເຈົ້າຮັບເໝົານະ. ໂອ້ ໄວອີກເດ້ນັ້ນນະ ຍອມຮັບຢູ່. ອັນນີ້ໂບກຈັ່ງໃດ ບໍ່ເຮັດແນວນັ້ນແຫຼະ. ອັນນີ້ກໍນະ ຄ່ອຍອັນນີ້ ໂບກສອງມື້ແລ້ວ ສອງມື້ໂບກ. ພໍຢູ່ບໍ່ເນາະຊາຍເນາະ ລອງເບິ່ງເນາະ. ລອງເບິ່ງ. ມັນແຈບຊື່ໆດອກເນາະ ຟ້າຝົນຕົກລົງມາ ມັນເບິ່ງຄືນ້ອຍ ແຕ່ວ່າມັນບໍ່ໄດ້ນ້ອຍນະ ຢ່າງລະເຄິ່ງ. ໃຫ້ຢູ່ດອກໄມ້ກໍເອົາຢູ່ນີ້ແຫຼະເນາະ. ໂດຍ. ໃຫ້ເພິ່ນເລືອກໃສ່ຢູ່ນີ້ແຫຼະ ໄມ້ກໍຫຼາຍຢູ່ ຈັບໃສ່ເອົາກັບໄມ້ໂຕເກົ່າ ໂຕເຮືອນເກົ່ານຳແດ່ລະ ໂຕທີ່ວ່າເຮົາເຮັດໂຕນີ້ແຫຼະ ໃຫ້ເພິ່ນຈັບເອົາ. ໂອ້ ຕົກແຮງຂະໜາດເລີຍເມື່ອວານນີ້ເນາະ. ແມ່ນ ແຮງອີ່ຫຼີເມື່ອວານນີ້. ໂອ້ຍ ເອົາແທ້ເອົາວ່າເມື່ອວານນີ້ ຈົນໄດ້ຂັບລົດກັບ ຈົນໄດ້ຈອດເອົາຊື່ໆ ກັບ ລະວັງເອີຍ ຝົນຕົກຂັບລົດ. ແມ່ນ ມັນມືດເດ້ ມືດແລ້ວກໍມັນຝົນແຮງ. ວ່າຊື່ ໂອ້ ລົດບໍ່ໄດ້ຊື່ເລີຍມືດ. ຢ້ານມັນລື່ນແດ່ເນາະ. ທາງມັນລື່ນ ບາງເທື່ອກໍລື່ນ ລົດກໍແຍ່ຕາໃສ່ກັນ ບາງເທື່ອກໍຕຳກັນ ບາງເທື່ອ ແມ່ນ ຟ້າຝົນຕົກແຮງ. ກັບອັນນີ້ເຮົາເຫັນນີ້ ເວລາຝົນຕົກມາ ເຂົາເຈົ້າຄືມັກກ້ານນຳຖະໜົນຫົນທາງໃຫຍ່ນີ້ ມັນຄືຫຍັງ? ເຂົາເຈົ້າຫາກ້ານຂຽດບໍ່? ກ້ານຂຽດ. ໂອ້ ກ້ານຂຽດກໍຢູ່ທາງຢາງເດ້ເນາະ. ຂຽດນ້ອຍເນາະ. ໃຫ້ມັນເຫຼືອຕົວສະດາວນາ. ໄລ່ມາຕັ້ງແຕ່ຂີ່ລົງມາພີ້ມື້ວານນີ້ ມັນສະແລວ ເຂົາເຈົ້າຕອນຝົນຕົກນະ. ບໍ່ຢ້ານລົດບໍ່ຊ່າງ. ຕອນຝົນຕົກແລ້ວ ຝົນຕົກນັ້ນກ້ານແຖວທາງຫຼາຍ ກ້ານແຖວທາງເລາະລົງໄປ ຍັງຄືຫຼາຍແທ້ນີ້ວະ ມັນບໍ່ຢ້ານລົດເນາະ. ເຮັດລົດກັນນີ້. ອັນ ຄືຫາກ້ານແບບແຖວນຳປ່ານຳຫຍັງຊີ້ບໍ່ມີບໍ່ເນາະ? ມັນບໍ່ຫຼາຍ. ນັ້ນເຂົາໄປ ເຂົາໄປໝົດ. ແຕ່ທາງມັນຫຼາຍກວ່າ. ຢູ່ພິຄາດນັ້ນເຂົາໄປຕັດທາງ. ແມ່ນ. ຫາກິນງ່າຍເນາະ ຊິເວົ້າກະ ຄັນຫາຢູ່ຫາກິນຢູ່ຕາມມັນ ຕະບ້ານຂວດ ລົງຕາມຫຍັງໄປຊີ້ ບັດມັນຫາຍາກເນາະ. ຕາມທາງຫຼວງທາງຢາງ ບັດກົບຂຽດມັນເຫັນງ່າຍຄືວ່າແຫຼະ. ແມ່ນ ສະບາຍ ສະບາຍເນາະ. ນ້ຳມັນຫຍັງກໍບໍ່ມີ. ໄປຢູ່ປ່າມັນຫຼາຍນະ. ຈັກຊິລະວັງຫຍັງ ຢ່ານີ້ມັນຮົກເນາະ. ໂດຍ ຕິແຫຼະ. ປູນເຮົາໃຊ້ເບິດຈັກສອບແລ້ວສະເພາະ? ສອບເຄິ່ງ. ກໍໄດ້ສອບເຄິ່ງເນາະ. ຍັງອີກສອບເຄິ່ງກໍໝົດແລ້ວເດ້ກໍ. ບໍ່ໄດ້ເນາະ ທາງພໍ່ນ້ອງນ້ຳກໍຮ່ອນຊາຍ ຝັງຫຼັກເອົາຫັ້ນນະ ຄືເຮົາເວົ້ານະ. ຝັງຫຼັກແລ້ວກໍຈັບຍູ້ນໆເອົາໄດ້ຫະ ບໍ່ໄດ້ ຜົ້ງກະເດັນນະແປັບດຽວ ແລ້ວໄວອີກ ຍໍຊີ້ເພິ່ນຄືເວົ້ານະ ມັນຢາກປວດກ້າມ. ຕ້ອງລໍຊາຍແລ້ວຈັ່ງຊິປະສົມ ແລ້ວກໍຕ້ອງກໍ່ຕົວນີ້ເນາະ. ໄດ້ຢູ່ດອກເນາະ ລາວເຮັດໄວຢູ່ແປັບດຽວ ເຕັມທີ່ນີ້ ຊື່ໆ ເຮັດຕອນແລງພັກ ຕອນແລງພັກ. ເອີ ຕອນແລງນີ້ເຮັດ. ອໍ ພັກແລ້ວ ມັນແດດແຮງ ເນາະ. ບໍ່ຄືຢູ່ຫັ້ນນະ ຮົ່ມໄມ້ ອັນນັ້ນມັນມີຮົ່ມເນາະ. ເອີ ບໍ່ໄດ້ມີອັນແພຕັງບໍ່ຊະດອກ ເອົາແພຕັງບໍ່ຍັງມາ ມີຢູ່ ມັດໃສ່ໃຫ້ລາວນີ້. ອັນເພິ່ນຢາກພັກແລ້ວ. ຮະ? ເພິ່ນຢາກພັກແລ້ວ. ແມ່ນວ່າແບບກໍ່ແບບຫຍັງຫັ້ນແຫຼະ ອັນນີ້ເຮົາມັດໃສ່ນີ້ເດ້. ມັດໃສ່ເສົາ ອັນນີ້ຢູ່ຮົ່ມຫັ້ນ ມັນຈະບໍ່ຮອດແຫຼະ. ແພຕັງມີຢູ່ບໍ່? ມີ ແພຕັງ ແພກັງ ແພບັດເນີ້ຍ ມີ ແພບັດນັ້ນແຫຼະ. ໂດຍ ມັດໃສ່ເທິງຫັ້ນເດ້ ມັດໃສ່ແປັບດຽວຊິນັ້ນແທ້ ພໍໄດ້ຮົ່ມ ບໍ່ເຮັດວຽກ ພໍບໍ່ຮ້ອນ. ພວກໄອ້ແພບັດ ອັນ ມັດເອົາແລ້ວ ຄັນວ່າມີກໍມັດເຮັດກັນໂລດລະ ມັນນີ້ຫຼາຍມື້ຢູ່ເດ້ ມັດໃສ່ເທິງ. ເອົາ ອັນນີ້ບໍ່ເນາະ ຕົວນີ້ບໍ່? ບໍ່ ຢູ່ເຮືອນນັ້ນຫຍັງ ມັນຕົວງາມ. ບໍ່ ຫາຕົວຂາດໆກໍໄດ້ ຄັນວ່າມີຫັ້ນນະ ມັດໃຫ້ລາວ ມັດໂລດແຫຼະ ເພາະມັນຢູ່ນຳກັນຫຼາຍຄົນ ມັດໃສ່ຫາເທິງ ຈອງໂລດ ບໍ່ຮ້ອນ. ມັດບໍ່ພໍ່? ເອົາບໍ່ ແພຕັງມັດໃສ່ຫ້ອງນ້ຳ ເວລາເຈົ້າເຮັດມັນຈັ່ງບໍ່ຮ້ອນ. ພໍແລ້ວ. ຮະ? ພໍແລ້ວ. ອໍ ບໍ່ເຮັດຕໍ່ແລ້ວ. ເອີ ມື້ແລງພວກເຮົາເຈົ້າຊິມາເຮັດໃໝ່ນະ. ມື້ແລງ. ອ່ະ ຊັ້ນບໍ່ເປັນຫຍັງຊະເນາະ ວ່າທົນ ໂອ້ ເຄືອນີ້ ແຕກໂຄມ. ຝົນຕົກມັນ ຊາຍແຈບມັນໂດດປຽກເນາະ ມັນໂດດຍາກແລ້ວ ບວກກັບດິນແຮ່ໂຕນີ້ແດ່ ເນາະ ຕົກແຮງມື້ຄືນນີ້. ອັນ ຍັງບໍ່ມີໃຜເຂົ້າມາຫາບໍ່ເນາະ? ບໍ່ມີ. ທາງລຸງໜວດເດ້? ບໍ່ເຫັນ. ສະແດງວ່າເຂົາເຈົ້າເຂົ້າບ້ານ ອັນນັ້ນ ບ້ານຫົວຍືງບໍ່? ໂອ້ ຝົນຕົກແຮງເຂົ້າໄດ້ຢູ່ບໍ່ ບ້ານທາງໂຫດຊັ້ນ. ມັນຍາກບໍ່ທາງແຖວບ້ານ? ໂອ້ຍ ໂອ້ ວ່າຍາກສຸດເລີຍແຫຼະ ຄັນວ່າຝົນຕົກຊີ້ນີ້ ໂອ້ຍ ບໍ່ໄດ້ຫຼອກ. ແຖວບ້ານຫົວຍືງຈັກຫຼັງຄາ? ປະມານ 20 ນີ້ບໍ່ຈັກ 20 ຫຼື 10 ປາຍນີ້ແຫຼະ. ຫຼາຍຄືກັນ. ແຕ່ມັນໄຟບໍ່ໄດ້ມີໃດ ໄຟຟ້າບໍ່ໄດ້ມີໃດ. ໂດຍ. ເຂົ້າໄປປ່າໄປທາງມັນເປັນແບບຊີ້ ມັນຊັນ ແລ້ວມັນເປັນທາງດິນແດງອີກ. ເຂົາເຮັດເຮືອນ ເຂົາເຮັດແນວໃດ? ໄຟບໍ່ມີ ຊິກົບໄມ້ກໍຍາກແຫຼະ. ຍາກນະນ້ອງ. ໂດຍ. ເຂົ້າໄປເທື່ອດຽວໜຶ່ງອ້າຍກັນ ແລ້ວກໍບໍ່ໄດ້ເຂົ້າໄປເລີຍ. ໂດຍ. ເພາະທາງມັນໂຫດໂພດ ຍັງວ່າຝົນຕົກລະທາງທີ່ອອກມາບໍ່ໄດ້. ໂອ້ຍເນາະ ບົງກົບນີ້ ບາດນີ້ລາວຕິດໃສ່ກາງເລີຍເນາະ ຕິດໃສ່ໝ່ອງກາງເລີຍ. ຫັນກາງເລີຍນີ້. ເອີ ທັນແລ້ວຊັ້ນ. ປະຕູນີ້ອອກນອກເນາະ. ໂດຍ. ໃສໝູ່ເຈົ້າເດ້ຊະ ນ້ອງຫຼ້ານ້ອຍເປັນຈັ່ງໃດ? ຢູ່ເຮືອນ. ຢູ່ເຮືອນບໍ່? ໂດຍ. ເອີ ອັນລາວບໍ່ໄດ້ມາຫຼິ້ນນຳບໍ່ຊະຊ່ວງນີ້? ບໍ່ ບໍ່ເຫັນ. ຕະໜຶ່ງພວນໜຶ່ງ. ດດີເລາະເນາະ. ບວກກັບຊາຍປຽກໆແດ່. ຕົກແລ້ວບັດຮ້ອນເນາະ. ໂດຍ ຮ້ອນແລ້ວບັດເອົ້າ. ມື້ແລງນີ້ຢ້ານຕົກອີກຢູ່ນີ້ເນາະ ມັນແບບຊີ້ນີ້ ຕົກອີກແລ້ວ ມັນຮ້ອນ. ນັ້ນແຫຼະ ບໍ່ລອດຫຼອກ ມື້ແລງນີ້ກໍຕຽມໂລດ. ໃຄຢູ່ ແຕ່ມັນຕົກຍັງວ່າຊຸ່ມຊື່ນ ຢູ່ແຖວບ້ານນີ້ຝົນຮອດບໍ່ຕົກຊ້ຳ ມີແຕ່ຮ້ອນຊື່ໆ. ຫ້ອງນ້ຳຫ້ອງໃນ ທາງອັນອ້າຍເຈົ້ານີ້ກໍ ເພິ່ນບໍ່ໄດ້ມານອນພີ້ບໍ່ດຽວນີ້ຊັ້ນນະ? ເພິ່ນບໍ່ໄດ້ມາອາທິດໜຶ່ງແລ້ວ. ອໍ ເພິ່ນບໍ່ໄດ້ມາ. ໄປນອນຢູ່ໝ່ອງເຮັດວຽກພຸ້ນບໍ່? ໂດຍ. ເຮັດວຽກເຮັດງານກໍນອນຢູ່ພຸ້ນເລີຍເນາະ. ໂດຍ. ຮ້ອນແທ້ເນາະ. ເອີ ໄມ້ປູນບໍ່? ນີ້ປູນເຮົາກໍເນາະ ນອນຢູ່ນີ້ແຫຼະ. 10 ສອບນີ້ບໍ່ພໍກໍໜ້ອຍໜຶ່ງແຫຼະ ເພາະວ່າລາວເຮັດປູນນີ້ປະຢັດ ປະຢັດແຮງ 12 13 ສອບນີ້ແລ້ວບໍ່ໄດ້. ຍ່າງມາຕິດກັນກໍໄດ້. ກາງເລີຍເນາະ ກາງເລີຍ. ສົ້ມກໍໃຫ້ລາວຢູ່ຮິມພີ້ ຊັ້ນກະຕັ້ງຢູ່ຮິມຝັ່ງນີ້ແຫຼະ. ອັນເຮືອນທາງພໍ່ຕູ້ 7 ປີນັ້ນ ເຈົ້າບໍ່ໄດ້ເຮັດນຳບໍ່? ບໍ່. ມີແຕ່ຊ່າງ ທາງຊ່າງແຫຼ່ເພິ່ນບໍ່? ຍັງຈັກມື້ຂ້ອຍເຮັດເຮືອນພໍ່ຕູ້ 7 ປີ. ບ່າວບຸນວ່າ ເຂົ້າມາໂຮມນີ້ກ່ອນ. ຊ່າງໄປຫາ ເຊົ້ານີ້ເຂົາໄປຫາ. ຊ່າງເຂົາໄປຫາເຈົ້າ? ເອີ ເຮົາບອກເຂົາວ່າຢູ່ນາງນ້ອຍຫັ້ນ ເຮືອນນາງນ້ອຍ. ອໍ ແມ່ນ ອັນນັ້ນກໍອີກຫຼັງໜຶ່ງເດ້ ນັ້ນກະ. ເຈົ້າຊິເຮັດຫັ້ນຫຼັງຫັ້ນບໍ່? ບໍ່ ໃຫ້ເຂົາເຮັດ ເຂົາໄປຖາມເຮົາ. ອໍ ເຂົາບອກ ເຈົ້າເປັນຄົນແນະນຳຊ່າງອີກ. ຕອນໜ້າຄືວ່າທາງບ່າວບຸນຖາມເຈົ້າວ່າຢາກໃຫ້ເຈົ້າໄປເຮັດເນາະ ເຈົ້າບໍ່ໄດ້ໄປເຮັດບໍ່ບັດ? ບໍ່ ຄາວຽກ ເຮືອນປູນເນາະ. ຈັກຕົ້ນບໍ່ ຈັກເສົາ ເຮັດເນາະ ລູກນ້ອງເຮົາ ຢູ່ບ້ານດົກນີ້ ມາຖາມ ຄັນວ່າບ່າວບຸນມາຖາມ ມີຊ່າງແລ້ວ ຄັນບໍ່ມີແລ້ວລາວເຮັດ. ອໍ ຖາມວ່າລາຄາຫັ້ນ ຖາມຄຸຍລາຄາກັນເນາະ. ເຮັດຈົນແລ້ວພຸ້ນແຫຼະເນາະ ວ່າເອົາເທົ່າໃດ ເບິ່ງແລ້ວວ່າມັນຈັກຕົ້ນຈັກເສົາ. ນັ້ນແຫຼະ ເກົ້າບໍ່ ຫຼືວ່າ 12? ເກົ້າເສົາ 12 9 ແມັດ 6 ແມັດ 9 ແມັດ. ເກົ້າເສົາກໍໄດ້ ຫ້າງ ທາງເຮືອນພໍ່ຕູ້ນີ້ກໍ ອາເດຍນີ້ກໍຍັງບໍ່ທັນມາເຮັດຢູ່ຊ່າງກັນເນາະ. ຍັງບໍ່ເຮັດ ໄມ້ຈົນຊິໂຄ້ງ ງູເບິດເລີຍ. ເອີ ງູເບິດເລີຍ ມັນເປັນໄມ້ລິບຊ້ຳ ໄມ້ບໍ່ທາແລ້ວ ບໍ່ທາ ຊ່າງແລ້ວ. ໄປເຮັດເຮືອນນ້ອງໄຊເນາະ ບໍ່ແລ້ວຢູ່ເຮືອນນ້ອງໄຊຢູ່. ເຮັດທີ່ ເຮັດຫ້ອງນ້ຳ ຫ້ອງນ້ຳເຮືອນຄົວ ຕໍ່ແບບນີ້ແຫຼະ ຕໍ່ທາງຫຼັງເຮືອນນີ້ອອກໄປນີ້ ຍັງບໍ່ທັນແລ້ວຢູ່. ຕໍ່ກໍຕໍ່ຢູ່ລຸ່ມນີ້ເນາະ. ແມ່ນ ຕໍ່ຢູ່ລຸ່ມ ພໍຊື້ ເຂົາເບິ່ງຢ່າໝົດເລີຍເດ້ ເຂົາກໍເບິ່ງໃນຢູທູບ ກໍຫາກຊິບໍ່ເຫິງດອກ ມາຍິນເພິ່ນວ່າສອງສາມມື້ແລ້ວ ແລ້ວກໍຊິມາພີ້ແຫຼະ. ໃນຄັນເຮັດ ໃນຄັນເຮັດກໍບໍ່ດົນ ອັນນີ້ຄັນເຂົາເຮັດເຮືອນລຽບ ແມ່ນ ມັນສຸດກໍສອງທິດແລ້ວເຮືອນນັ້ນ. ໂອ້ ເຮືອນມັນຊົງງ່າຍເດ້. ເອີ ມັນຊົງຫຼັງທຳມະດາເດ້ ງ່າຍ ຊົງຕັ້ງ ຕັ້ງ ປະກອບເລີຍ ປະກອບຍອມວ່ານຳດຽວເລີຍ. ມັນບໍ່ໄດ້ແບບຕັ້ງແບບຊີ້ເນາະ. ເອີ ມັນຕັ້ງແບບນີ້ເດ້ ແບບຕັ້ງແບບຊີ້ຍັງວ່າຍໍຫຼາຍຄົນ ອັນນີ້ເນາະ. ອັນນີ້ເພິ່ນຍໍແຕ່ສ້າງ ກໍມີແຕ່ປະກອບ ປະກອບ ຍົກຂຶ້ນເລີຍ ຍົກເລີຍມັນ ແບບເຮົາລຽນເລີຍນະ ແບບຈັບໆ ໄປຄືເຮືອນ ອັນເຮືອນນ້ອງອອນນັ້ນເດ້ ເຮືອນນ້ອງອອນ ເຮົາລຽນເລີຍ ລຽນຍໍແຕ່ຫັ້ນກໍຍໍເລີຍ ຕໍ່ໆ ເລີຍ ນັ້ນແລ້ວ ມີກ້ອຍກັນເນາະ ມີກ້ອຍກັນ ມີ ມີຢູ່ບໍ່? ສາມເສົາກ້ອຍ ມັນຈະແມ່ນນັ້ນແຫຼະ ມັນທັງເບິດມັນເກົ້າບໍ່? ຫົກເສົານອນ ເກົ້າເສົາແຫຼະ ຈະແມ່ນເບິ່ງ ມາ ດຽວຕິດຕາມເບິ່ງນຳກັນເນາະ ບັດຊ່າງເພິ່ນມາເຮັດແລ້ວ ແຕ່ວ່າມັນເຫິງແລ້ວ ຄືວ່າແລ້ວ ໄມ້ມັນຄົດ ຄົດບ້ຽວເລີຍ ເວລາຂຶ້ນໂຄງຂຶ້ນຫຍັງ ເດີນເຂົ້າເດີນຕົງ ມັນຍາກເດ້ບັດນີ້ ຍາກ ຕອກຕະປົກຕະປູມັນຢາກງັດເດ້ ນອນກາງຄ່ຳກາງຄືນມາບັດແລ້ວ ສຽງລັ່ນວາບວາບວາບ ມີແຕ່ວ່າແນວອື່ນເຮັດເດ້ ມີແຕ່ວ່າຜີສາງມັນໂດດ ເຮົາກໍລັ່ນແນວນັ້ນແຫຼະ ໂດດນ້ອຍເຮົາ ເພາະວ່າມັນງັດ ມັນງັດເດ້ ມັນເປັນໄມ້ ຕະໄມ້ແບບມັນງັດ ແຕ່ຕະປູມັນຄ່ອຍຖອນກວາດໆ ຂຶ້ນໄປນະ ແມ່ນ ເນາະ ເອົາ ມື້ນີ້ເຈົ້າເຮັດອີກຈັກໜ້ອຍໜຶ່ງກໍຈັ່ງຊິເມືອບັດນີ້ເນາະ ອັນນີ້ກໍ ເມືອແລ້ວນີ້ ເມືອອາບນ້ຳ ເອົາອາບນ້ຳກ່ອນ ອໍ ດຽວຈັ່ງ ມາອາບນ້ຳ ດຽວຈັ່ງມາໃໝ່ ເຮັດໃໝ່ອີກເນາະ ໂອ້ຍ ເຮັດໃໝ່ ໂດຍ ເອົາຊະ ຕາມນັ້ນແຫຼະພໍ່ເນາະ ຈັ່ງວ່າກັນ ອ່ະ ນ້ອງນ້ຳໄປພຸ້ນກໍໄດ້ ແລ້ວ ອັນນີ້ກ່ອນພີ່ນ້ອງ ລາວຄ່ອຍເຮັດໄປຫັ້ນແຫຼະ ລາວກໍເຮັດຜູ້ດຽວ ໂອ້ ມີຫຍັງອັນນີ້ ກູປີ້ງປາ ອາກາດດອຈະເລີເສຍນະ ປາມັນຄືແຫ້ງກະແລ້ງແທ້ນີ້ ອັນກົບຂຽດກ້ານມື້ຄືນນີ້ບໍ່ນີ້? ໂດຍ ໂອ້ ໂດຍໆ ເອົາ ຫາໝ່ອງນັ່ງນີ້ກໍໄດ້ເນາະ ນັ່ງແຖວນີ້ກໍໄດ້ ອ່ະ ເພາະວ່າອ້າຍຊິມອບເງິນໃຫ້ ເພາະວ່າທາງອ້າຍເພິ່ນຝາກເງິນອັນນີ້ມາໃຫ້ອີກ ພີ່ນ້ອງ. ໃສ່ ເຮຍລະປະຈັກ ຢູ່ໃສເດ້ບາດນີ້ ອ່ະ ນີ້ເບິ່ງກ່ອນ. ໂອເຄ ເອົາເນາະ ພູດຄຸຍນຳກັນວຽກງານການສ້າງ ແລ້ວກໍມອບລາງວັນໃຫ້ທາງນ້ອງເພິ່ນກ່ອນ ບັດນີ້ພີ່ນ້ອງເນາະ ຄືເກົ່າເນາະ ທາງອ້າຍຄົນເກົ່າຄົນເດີມເດີນ້ອງເດີ. ໂດຍ ເພິ່ນໃຫ້ອອກຊື່ປະສົງອອກນາມ ຊື້ພິກເກືອປາແດກແປ້ງນົວວ່າຊັ້ນເນາະ. ໂດຍ ໂດຍ ອ່ະ ເປັນເງິນ 300,000 ເດີນ້ອງເດີ. ຂອບໃຈເດີ. ໂດຍ ເອົາ ແນ່ນອນກັນ ຈັ່ງວ່າຈັ່ງຄຸຍນຳກັນບັດນີ້ເນາະ. ໂດຍ ມັນກໍເປັນອີກກຳລັງໃຈໜຶ່ງ ຊື້ແນວຢູ່ແນວກິນຫັ້ນແຫຼະເນາະ ໃຊ້ຈ່າຍໃນຄອບຄົວ. ໄປຊະ ຕາມນັ້ນແຫຼະຊະເນາະ ມີແຕ່ວ່າອັນ ບໍ່ຊຽງຊິໄປວຽກຕໍ່ກ່ອນເດີນ້ອງເດີ. ໂດຍ ດຽວຊິມາຢ້ຽມຢາມອັບເດດຊ່ວງແລງໆ ພຸ້ນແຫຼະເນາະ ສຳລັບຟ້າຝົນບໍ່ຕົກ ເຂົ້າມາຢ້ຽມຢາມໃຫ້ພີ່ໃຫ້ນ້ອງເບິ່ງນຳກັນອີກ ສຳລັບທາງຫ້ອງນ້ຳຫ້ອງໃນນີ້ແຫຼະເນາະ. ເອົາ ໂອເຄເດີນ້ອງເດີ. ໂດຍ ສະບາຍດີ. ໂດຍ ໂດຍ ອ່ະ ໂອ້ ຮ້ອນນີ້ເນາະ ນີ້ ຮ້ອນທັງຫິວເຂົ້າບາດນີ້ພີ່ນ້ອງ. ກຳລັງອັນນີ້ຢູ່ ເອົາ ຕາມນັ້ນແຫຼະພີ່ນ້ອງເນາະ ມີແຕ່ວ່າດຽວເຂົ້າມາຢ້ຽມມາຢາມໃໝ່ເນາະ ດຽວຂໍໂຕເດີນທາງໄປວຽກຕໍ່ອີກກ່ອນເນາະ. ອ່ະ ໃຫ້ພົບພໍ້ກັນໃນຄລິບໜ້າເນາະ ຄລິບນີ້ບາຍບາຍເດີພີ່ນ້ອງເດີ ສະບາຍດີ.